ສະບາຍດີທຸກຄົນ ຕອນນີ້ມັນຢູ່ຖຽງນາເດ້ ອາກາດຮ້ອນແລ້ວ ເປັນເຫງົາໆ ເປັນແນວໃດບໍ່ຮູ້ ແລ້ວມັນຮ້ອນເອົານະ. ມື້ຊ່ວງນີ້ແຕ່ລະມື້ແດດຮ້ອນ ຮ້ອນ ຮ້ອນ ແຕ່ວ່າຕອນກາງຄືນນີ້ຄືຝົນຕົກຈົນເປັນຕາຢ້ານນະ ຕົກທຸກມື້ທຸກມື້ເລີຍຊ່ວງນີ້. ມື້ຊ່ວງແດດຮ້ອນ ມື້ຄືນຝົນຕົກ. ຕອນນີ້ຈອຍມັນຈະມາເອົາໝາກມ່ວງນີ້ ມີແຕ່ໝາກມ່ວງສອງໝາກຢູ່ນີ້ ຈະເອົາມາໃຫ້ນ້ອງ ນ້ອງຊາຍບອກວ່າຢາກກິນໝາກມ່ວງວ່າຊັ້ນ. ລາວເຂົາມາສວນ ຊຸມື້ນີ້ເຂົາມາສວນຢູ່ພຸ້ນແຫຼະທຸກຄົນ. ຢູ່ນີ້ເຮົາກໍຄື ຈະໄປເຮືອນ ຈະເອົາໝາກມ່ວງຢູ່ເຮືອນມາ ແຕ່ຈອຍລືມເອົາມາ ແມ່ນຈອຍເອົາຢູ່ນີ້ເອົາກໍໄດ້. ອັນນີ້ນະ ອັນນີ້ນະ ອັນມັນມີຜາກແບບນີ້ຢູ່ກົກມ່ວງ ມັກເຮັດໃຫ້ກົກມ່ວງຫັກເດ້ ມັກເຮັດໃຫ້ກົກມ່ວງຕຸ້ຍອະທຸກຄົນ. ເຮົາຈະຕ້ອງຫັກມັນອອກເດ້ ອັນນີ້ນະ. ມັນມີອັນນີ້ຢູ່ກົກມ່ວງ ແລ້ວກົກມ່ວງມັກຕຸ້ຍ ມັນມີຜາກນີ້. ຈະຫັກແນວໃດວະ ຈະໄດ້ຂຶ້ນໄປບໍ່ວະ? ດຽວມື້ແລງຄ່ອຍຂຶ້ນ. ນີ້ເອົາໝາກມ່ວງນີ້ກ່ອນ. ຈະເອົາສອງໝາກ ຫຼືວ່າເອົາໝາກດຽວວະ? ເອົາໝາກດຽວກ່ອນກໍໄດ້ດອກ. ໝາກນີ້ດຽວມື້ອື່ນຄ່ອຍເອົາ. ມັນຢູ່ຫັ້ນກໍເປັນຄືກັນ ຢູ່ເຮືອນໂຄດເປັນຫຼາຍເລີຍແຫຼະໝາກມ່ວງ. ຢູ່ນານີ້ກໍເປັນ ຢູ່ນີ້ກໍຍັງມີຫຼາຍ ແລ້ວກໍຢູ່ເໜືອເພິ່ນກໍຍັງມີກົກໝາກມ່ວງຢູ່ແຖວໆນັ້ນ ທາງເໜືອນີ້ ທາງນັ້ນ ອັນນັ້ນກໍກົກໝາກມ່ວງສອງກົກ ຢູ່ຫັ້ນກໍມີໝາກຫຼາຍຄືກັນ. ແລ້ວກໍຢູ່ເຮືອນໂຄດເປັນຫຼາຍເລີຍ. ໝາກນາວປີນີ້ກໍເປັນຫຼາຍຢູ່ເດ້ທຸກຄົນ ນີ້ຫາກໍເປັນປີແລກ. ໝາກນາວທີ່ເຮົາປູກຈະເປັນໝາກນາວລະດູດຽວເດ້ທຸກຄົນ ຮອດລະດູເຮົາຈັ່ງໄດ້ກິນ ມັນບໍ່ໄດ້ເປັນຕະຫຼອດເດ້. ໝາກໄມ້ຢູ່ບ້ານເຈົ້າເຂົາຈະປູກເປັນໝາກໄມ້ຕາມລະດູການຊື່ໆ ຄັນບໍ່ຮອດຍາມມັນບໍ່ໄດ້ກິນ. ເບິ່ງເດີໝາກນາວ ບໍ່ຮອດຍາມມັນບໍ່ໄດ້ກິນ ຕອນນີ້ຍັງໝາກໜ້ອຍຢູ່ ຍັງບໍ່ທັນມີນ້ຳ. ຄັນຮອດລະດູມັນບໍ່ໄດ້ກິນເລີຍໝາກນາວນະ. ໝາກນາວ ຫຼືວ່າໝາກໄມ້ທຸກຊະນິດຄືກັນໝົດນະ ຢູ່ບ້ານຈ້ອຍນະ. ຄັນບໍ່ແມ່ນ ບໍ່ຮອດລະດູນີ້ມັນຈະບໍ່ໄດ້ກິນ ມັນເປັນຜົນລະໄມ້ຕາມລະດູການຊື່ໆ ທີ່ເຮົາປູກ ເພາະມັນບໍ່ມີອັນໝາກໄມ້ທີ່ປູກແບບເປັນຕະຫຼອດຫັ້ນນະ ບໍ່ມີຢູ່ທາງບ້ານຈ້ອຍ. ໝາກໄມ້ທີ່ເຂົາປູກໃຫ້ແບບວ່າປູກແລ້ວມັນກິນຕະຫຼອດທັງປີຄືບໍ່ມີເລີຍ ມັນມີແຕ່ໝາກໄມ້ຕາມລະດູການ. ຕົ້ນບັກຫົງກໍແບບນີ້ ມີຄວາມສູງ ຫຼາຍຄົນກໍຖາມວ່າ ຕົ້ນບັກຫົງເປັນຫຍັງຄືສູງແທ້ ກໍບໍ່ຮູ້ຄືກັນ ເຮົາປູກແລ້ວມັນກໍສູງເອງ. ອັນຕົ້ນບັກຫົງນີ້ໜ້າຈະໄດ້ ບໍ່ຮູ້ວ່າມັນໄດ້ຮອດ ອາຍຸມັນໜ້າຈະປະມານ 4 ປີ 5 ປີແລ້ວບໍ ຕົ້ນບັກຫົງອັນນີ້ນະ. ສະເພາະຕົ້ນນີ້ໜ້າຈະອາຍຸປະມານ 4 ປີ 5 ປີແລ້ວ ແລ້ວກໍສູງໄອ້ພຸ້ນນີ້. ເບິ່ງມາ ຮາກມັນຢູ່ນີ້ ຮາກມັນຢູ່ຕາມພື້ນ ໂຄດສູງເລີຍ. ສ່ວນຫຼາຍຕົ້ນໝາກຫຸ່ງຢູ່ບ້ານເຮົາ ຄັນເຮົາປູກແລ້ວເຮົາບໍ່ຕັດຖິ້ມນີ້ ມັນຈະເຍີຂຶ້ນ ເຍີຂຶ້ນ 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 ຈົນບາງຕົ້ນນີ້ມີອາຍຸຮອດ 20-30 ປີພຸ້ນ ມັນຈັ່ງຕຸ້ຍແມ່ນທຸກຄົນ. ຕົ້ນໝາກຫຸ່ງຢູ່ບ້ານຈ້ອຍ ຄືສະໄໝກ່ອນນີ້ປູກຢູ່ໃນຫ້ວຍພຸ້ນນະ ໂອ້ໂຫ ອາຍຸມັນໂຄດຫຼາຍປີ ເປັນ 20-30 ປີພຸ້ນ ມັນຈັ່ງຕຸ້ຍນະ. ຄືແບບວ່າມັນໃຫຍ່ຂຶ້ນເລື້ອຍໆ ເລື້ອຍໆ ແລ້ວກໍສູງຂຶ້ນ ເວລາຈະຢາກກິນໝາກມັນ ຕໍ່ໃໝ່ຂຶ້ນໄປແມ່ນເອົາ. ແຕ່ດຽວນີ້ບໍ່ຄ່ອຍເຫັນດອກ ຕົ້ນໝາກຫຸ່ງສູງໆແບບນັ້ນ ຫາເບິ່ງຍາກແລ້ວ. ແລ້ວພົບກັນໃໝ່ຄລິບໜ້າ ວ່າລະ ບາຍບາຍ.